ເປີດນ້ຳໃສຄົວເປຕົງ ເອີ້ນວ່າຄົວເປຕົງບໍ່ ຫຼື ຄົວປູນ ຢູ່ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ສະບາຍດີພີ່ນ້ອງ ສະບາຍດີຕອນເຊົ້າໆເລີຍ. ມື້ນີ້ກໍຄືເປັນບັນຍາກາດດີພີ່ນ້ອງເອີຍ ເປັນມື້ເປີດນ້ຳໃສຄົວເປຕົງ ເອີ້ນວ່າຄົວເປຕົງບໍ່ ຫຼື ຄົວປູນ ຢູ່ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ເຊິ່ງບ່າວຮຽງກໍຖືກເຊີນມາເກັບພາບ ມາຖ່າຍພາບມຸມສູງ ເປັນ ຊິເອີ້ນວ່າຈັ່ງໃດ ເປັນມື້ເປີດງານຫັ້ນນະ ມື້ເປີດງານ ມື້ນ້ຳໃສ ເປີດນ້ຳໃສຄົວ. ເຊິ່ງຄົວໂຕນີ້ໜ້າຈະສ້າງຂຶ້ນ 2-3 ປີແຫຼະ ບ່າວຮຽງກໍບໍ່ໄດ້ຮູ້ລາຍລະອຽດ. ດຽວບ່າວຮຽງຈະເກັບພາບມຸມສູງ ແລະກະຈະເກັບພາບບັນຍາກາດງານເປີດງານນ້ຳໃສຄົວໃໝ່ ທີ່ກຳລັງຊິເປີດມື້ນີ້ແຫຼະ. ຕອນນີ້ກໍຄືລົດລາງຍານພາຫະນະກໍມາຫຼາຍແລ້ວ ທັງແຂກຜູ້ໃຫຍ່ຫຍັງກໍມາແລ້ວ. ບ່າວຮຽງກໍມາຮອດໜ້ອຍໜຶ່ງ ແລ້ວບ່າວຮຽງກໍເກັບພາບ. ຕອນນີ້ນະ ຄົວຢູ່ຫວ່າງນີ້ ຄົວນະ ເຊິ່ງຄົວໄມ້ໄຜ່ຢູ່ທາງເທິງພຸ້ນແຫຼະ. ເອົາ ຈັ່ງໃດກໍໄປລອງໄປລຸ້ນໄປເບິ່ງພ້ອມກັນພີ່ນ້ອງເອີຍ. ຕອນນີ້ກໍມາຮຽບຮ້ອຍແລ້ວ ມີແຕ່ກຽມເປີດງານ. ເປັນເວລາ 9 ໂມງກວ່າໆ. ໂອ້ ເປີດງານແລ້ວນະ ຟ້ອນເລີຍ. ໂອ້ ລົດຈອດຢູ່ພີ້ຄັບ ວັນນັ້ນລົດຈອດຢູ່ໜ້າໂຮງແຮມ ລົດ ໂຮຈິມິນ ດິນແດນຂອງເຜົ່າປະຊາຕຳສິ້ນແພວາ ຕະອອຍມັງກອນ ເມືອງນອງພວມພັດທະນາ. ອ້າຍເຖິກ ອ້າຍເຖິກກໍມາເນາະ ເດ້ ອ້າຍເຖິກນະ. ມີເຂື່ອນໄຟຟ້າ ແລະ ພະລັງງານລົມ ໄປຢູ່ທາງລາວດອກຄັກ. ໃຊ່ລາວນະ ເດ້ ເດ້ ບ່ອນເປີດງານເລີຍນະ. ສົງໄສມ່ອນຕິບິນໂດຣນນີ້ເນາະ. ແມ່ນ. ເຊີນເດີ ເຊີນມາທ່ຽວເມືອງຄອຍ ດິນແດນປ່າຂະຍອງ ປ່າຂະຍອງຄົນແຊວ ສາລືດັງກອຍ ມັນປະສານກັບສາຍນ້ຳ ລຳທານກ່ອນເປັນພູ ມັນສະແດງໃຫ້ຮູ້ ເອກະລັກຂອງເມືອງນອງ ເອກະລັກຂອງເມືອງນອງເຈົ້າເອີຍ. ທ່າເອີຍ ມັນຜູ້ສູ່ຄົນແດ່ນາ. ແລ້ວກໍໄດ້ປ່ຽນໝໍແບ່ງ ເພາະວ່າໝໍແບ່ງ ຄືນນີ້ປະມານ 7 ໂມງ. ງາມເດ້ໂຕນີ້ນີ້ ລາຍໂຕນີ້. ເຈົ້າເຂົ້າມາຄື ແມ່ນ. ຜິດຈັງຫວະ ຄືໄດ້ ໂອ້ ດີເຈເອີຍ. ນ້ຳພຸຄູ່. ສະບາຍດີ ສະບາຍດີ. າຍຕາ ພູຜາປ່າດົງ. ມາເດີ ມາເດີ ເຊີນທ່ຽວດິນແດນວີລະຊົນ ຫົນທາງແຫ່ງການຕໍ່ສູ້ ຍັງເຫຼືອຢູ່ໃນດິນແດນນີ້. ສຸກໃຈເມື່ອທ່ານໄດ້ມາ ສຸກໃຈເມື່ອທ່ານໄດ້ມາ ເຫັນກັບຕາທາງໂຮຈິມິນ ດິນແດນຂອງເຜົ່າປະຊາຕຳສິ້ນແພວາ ຕາອ້ອຍມັງກອງ ເມືອງນອງພວມພັດທະນາ ເມືອງນອງພວມພັດທະນາ ມີເຂື່ອນໄຟຟ້າ ແລະ ພະລັງງານລົມ. ນັ່ງຊົມທິວທັດງາມຕາ ຕາດາຍານັ້ນນາ ເຊີນມາທ່ຽວຊົມ ຊາວເມືອງນອງຍິນດີຕ້ອນຮັບ ແຂກທາງໄກ ແລະ ໄທຕ່າງເມືອງ. ໂອ້ຍ ນໍ ລະທ່ານຜູ້ຟັງເອີຍ ໂອ້ຍ ນໍ ຂ້ອຍນີ້ບໍ່ຢາກເວົ້າ ຢ້ານເພິ່ນລະອາຍໂຕ ຢ້ານໝາກໂມອາຍໝາກອຶ ຊິແລ່ນຕາມໝາກແຕງນ້ອຍ. ເຊີນເດີ ເຊີນມາທ່ຽວເມືອງຂ້ອຍ ດິນແດນປ່າຂະຍອງ ປ່າຂະຍອງຄົນແຊວ ສາລືດັງກ້ອງ ມັນປະສານກັບສາຍນ້ຳ ລຳທານກ້ອນເປັນໝູ່ ມັນສະແດງໃຫ້ຮູ້ ເອກະລັກຂອງເມືອງນອງ ເອກະລັກຂອງເມືອງນອງ ເຈົ້າເອີຍ ເຈົ້າເອີຍ. ທ່ານເອີຍ ຂ້າຂໍໄຂບັນລະຍາຍແຈ້ງ ທ້ອງຖິ່ນເມືອງນອງ ປອງດອງເຜົ່າເສືອ ຕັ້ງແຕ່ເໜືອເຖິງໃຕ້ ຊາວເມືອງນອງໄດ້ພ້ອມພຳ ມີການນຳພາສ້າງ ເມືອງບ້ານໄດ້ພັດທະນາ ເມືອງບ້ານໄດ້ພັດທະນາ ທ່ານເອີຍ ທ່ານເອີຍ. ໂອ້ຍ ນໍ ພໍແຕ່ມາເຖິງນີ້ ສຽງຜູ້ໄທຊິໄດ້ຕ່າວ ຂໍອວຍພອນໃຫ້ທຸກທ່ານ ຈົ່ງຍືນໝັ້ນຄູ່ສູ່ຄົນ ຈົ່ງຍືນໝັ້ນຄູ່ສູ່ຄົນແດ່ນາ ທ່ານເອີຍ. ເຫັນແຕ່ຄົນຢືນຖ່າຍ. ສະບາຍດີ ດອກເຕີ. ເບິ່ງຢູ່ລຸ່ມຄືວ່າສັ້ນໆ ເຈາະນີ້ວ່າ. ແມ່ນໆ ຂຶ້ນມານີ້ ເບິ່ງຄືວ່າມັນແຄບ. ບໍ່ໄດ້ແຄບເດ້ພີ່ນ້ອງ ເບິ່ງລຸ່ມກໍປາດ ເບິ່ງປານັ້ນນະ ປາດ ປານະ ໂອ້ ເດັກນ້ອຍຫຼິ້ນນ້ຳ ໂອ້ ສູງໆນະ. ອັນນີ້ກໍຄືຜູ້ ອັນ ສະພານໄມ້ໄຜ່ ຫຼືວ່າເປັນຂົວໄມ້ໄຜ່ນະ ອາດຊິເປັນຄັ້ງສຸດທ້າຍແລ້ວ ບັດນີ້ນ້ຳໄຫຼໄປແລ້ວກໍຖືວ່າຈົບ ມີແຕ່ຊິໄດ້ນຳໃຊ້ຂົວໄມ້ໂຕນີ້ແຫຼະ ໂຕກຳລັງເປີດມື້ນີ້ນີ້. ໂອ້ ບັດມາເຫັນແທ້ບັດໃຫຍ່ເນາະ. ສະບາຍດີອ້າຍຕຸກ. ສະບາຍດີ. ໂດຍ ສະບາຍດີບ່າວໄກ່. ສະບາຍດີເດີພີ່ນ້ອງເອີຍ. ອ້າວ ໃນຊ່ອງຄືເຫັນແຕ່ຜູ້ສາວ ບັດນີ້ບໍ່ໃຊ່ຜູ້ສາວນະ? ຜູ້ສາວບໍ່ມາ ຜູ້ສາວໄປໄຮ່ເບິດແລ້ວ. ໂອ້ ບໍ່ ຖາມແດ່ ເວລາແບບເວລາຖ່າຍຜູ້ສາວນີ້ ເມຍບໍ່ວ່າຫຍັງບໍ່? ບໍ່ ເວົ້າແລ້ວເມຍ ເຮົາເວົ້າຄຳດຽວ. ແບບວ່າ ແບບເວົ້າແນວໃດ? ການນະເມຍເວົ້າເບິດ. ໂອ້ ຮ້າຍຄືກັນ ຄັນເກີນ ຄັນຖ່າຍເກີນ. ເຄີຍມີບໍ່ ໄປຖ່າຍແລ້ວຄ້າງຄືນ ເຄີຍມີບໍ່? ບໍ່. ແມ່ນບໍ່? ນີ້ເວົ້າຄວາມຈິງເດ້. ບໍ່ເຄີຍ ບໍ່ເຄີຍ. ບໍ່ເຄີຍບໍ່? ຄັນຄ້າງຄືນພໍດີບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງລະ ເມຍຮ້າຍ. ບໍ່ ຢ້ານວ່າ ລົດເພເດີ ເດີວ່າ. ມີແຕ່ມາຄ່ຳ ປະມານ 12 ໂມງ. ໂອ້ ບໍ່ໄດ້ຄ້າງຄືນຈັກເທື່ອ. ສະຫຼຸບຄືແບບຢູ່ເດິກກໍໄດ້ ແຕ່ບໍ່ໃຫ້ແຈ້ງ. ແມ່ນ ບໍ່ໃຫ້ກັບແຈ້ງ. ບໍ່ໃຫ້ແຈ້ງ. ໂອ້ ບໍ່ໃຫ້ກາຍ 12 ໂມງ. ອັນນີ້ຊິໄດ້ໃສ່ສູດເຈົ້າແລ້ວບັດນີ້ ລະວັງຫູຂາດເດ້ເນາະ ໃສ່ສູດ ມັນຄົນລະສູດເດ້. ປາດ ແມງເມົາເນາະ ຕາຍເປັນກອງຢູ່. ເອົາແມ ໄປລ້ຽງປານີ້ ເບິ່ງປາທາງນີ້ນະ ປາເປັນຕາຊິຫຼາຍອີ່ຫຼີປານີ້. ໄດ້ ໄດ້. ອັນນີ້ຄືທາງແຂກເພິ່ນມາເປີດງານ. ເອົ້າ ພີ່ນ້ອງເອີຍ ຜູ້ໃດຢາກມາທ່ຽວ ມາຊົມ ມາສຳຜັດບັນຍາກາດຂົວແກ້ງອາລ່ອງ ກໍສາມາດມາໄດ້ ຖືວ່າເປີດນຳໃຊ້ຢ່າງເປັນທາງການແລ້ວ. ກໍຄືມື້ນີ້ແຫຼະ ມື້ວັນທີຫຍັງ? 29 ເວລາ 9 ໂມງປາຍເພິ່ນເປີດ. ໂອ້ຍ ແດດຮ້ອນແຮງອີ່ຫຼີ. ຢູ່ທາງໃນກໍຈະມີບ້ານ ເວລາຂ້າມໄປຈະມີບ້ານຕະລິງ, ບ້ານປໍນອງ, ບ້ານສະວຶ, ບ້ານວົງ ແລ້ວກະອີກ ຄືໄດ້ຍິນວ່າ 11 ບ້ານ ແຕ່ວ່າບໍ່ຮຽງກະຮູ້ ບໍ່ໄດ້ຮູ້ເບິດຫັ້ນນະ. ຜ່ານມາເຫັນເຄີຍເຂົ້າຮອດແຕ່ບ້ານອາລ່ອງ ແລະ ບ້ານອື່ນກໍບໍ່ໄດ້ໄປທາງນັ້ນ ກໍເລີຍບໍ່ຮູ້ວ່າມັນຈະມີບ້ານຫຍັງແດ່ທີ່ວ່າຜ່ານໄປທາງພຸ້ນ. ອັນນີ້ຄືເມືອງນອງ ແຕ່ບໍ່ຮຽງກໍຍັງເລາະບໍ່ທົ່ວ ກໍຄືເຫັນແຕ່ບ້ານອາລ່ອງຫັ້ນແຫຼະ ນອກຈາກນັ້ນກໍບໍ່ເຄີຍໄດ້ໄປ. ນີ້ລົດໃຫຍ່ມາຮັບ ຖືວ່າລົດໃຫຍ່ຂ້າມໄດ້ແລ້ວຕອນນີ້ນະ ຮຽບຮ້ອຍ ລົດໃຫຍ່ໄປໄດ້ແລ້ວ. ປາສະອອນແຕ່ປານະ ປາຫຼາຍໆ ທາງນີ້ນະ. ຕອນນີ້ບໍ່ຮຽງກຳລັງມຸ່ງໜ້າໄປທີ່ຂົວໄມ້ໄຜ່ ເຊິ່ງຫ່າງກັນນີ້ປະມານກິໂລໜຶ່ງ ກິໂລເຄິ່ງ ປະມານນີ້ແຫຼະ ຫ່າງກັນນະ. ຂົວໂຕເຂົາເຈົ້າເຮັດໃໝ່ນີ້ ໂຕເປີດນຳໃຊ້ມື້ນີ້ແມ່ນຢູ່ລຸ່ມ ຂົວໂຕນີ້ແມ່ນຢູ່ເທິງ ຊຶ່ງກັບບ້ານອາລ່ອງເລີຍ. ເຊິ່ງເປັນຂົວໂຕນີ້ຈະເປັນຂົວໃນຕຳນານແລ້ວບັດນີ້ ຖ້າວ່າຝົນຕົກເດືອນ 6 ເດືອນ 7 ນີ້ ນ້ຳພັດໄປກໍຄືແຕ່ວ່າຈົບເລີຍ ກໍມີແຕ່ນຳໃຊ້ຂົວທາງລຸ່ມພຸ້ນແຫຼະ. ນີ້ກໍຄືທາງເຂົ້າຂົວໄມ້ໄຜ່ ໃຜບໍ່ທັນມາກໍມາຊ່ວງນີ້ໄດ້ ຍັງທັນຢູ່ ແຕ່ຕໍ່ໄປອາດຊິບໍ່ໄດ້ເຫັນແລ້ວ ຊິບໍ່ໄດ້ມີແລ້ວ ທາງເມືອງກໍຊິບໍ່ອະນຸຍາດໃຫ້ເຮັດແລ້ວ. ເສຍດາຍກໍຄືເປັນຂົວທີ່ມີຊື່ສຽງໂດ່ງດັງໄປທົ່ວໂລກ ແຕ່ວ່າຂໍ້ດີກໍຄືແບບຫຼາຍຄົນກໍຮູ້ ເຮັດໃຫ້ແຂກຄົນ ເຮັດໃຫ້ນັກທ່ອງທ່ຽວມີຄວາມດຶງດູດຫັ້ນນະ ຢາກມາທ່ຽວ ຢາກມາເຫັນ ຢາກມາສຳຜັດ. ແຕ່ວ່າຂໍ້ເສຍກໍຄື ຖ້າສ້າງທຸກປີຈະເຮັດໃຫ້ໄມ້ໃຫຍ່ບໍ່ທັນຫັ້ນນະ ຕ້ອງຕັດ ຕັດ ຕັດທຸກໆປີເລີຍ. ຕັດໄມ້ກໍບໍ່ໄດ້ນ້ອຍນະ ໃຊ້ຫຼາຍໆພັນລຳກວ່າຈະສຳເລັດເປັນຂົວໄດ້. ຂົວແກ້ງອາລ່ອງຈະເປັນຂົວໃນຕຳນານແລ້ວບັດນີ້. ຈະບໍ່ຄ່ອຍມີຜູ້ໃດເຫັນແຫຼະ ຖ້າວ່ານ້ຳພັດໄປກໍຖືວ່າຈົບ. ຈົ້າຖິ່ນເຈົ້າບ້ານ. ບືດໄປ. ໂອ້ ຮັບໄດ້ເຊີຍເນາະ. ລົດເດໂບໂລນີ້ກໍຮັບໄດ້ເຊີຍ. ແມ່ນ ປະມານນັ້ນແຫຼະ. ສະເພາະອັນຄັນແກ່ມັນນີ້ເຕັມລົດນີ້ກໍປະມານ 4 ໂຕນ, ລົດກໍປະມານໂຕນປາຍ 2 ໂຕນ 6 ໂຕນ. ແມ່ນ ໄປໄດ້ສະບາຍ. ຈະເປັນຂົວໃນຕຳນານແລ້ວບັດນີ້. ປີສຸດທ້າຍແລ້ວ ບໍ່ໄດ້ເຫັນແລ້ວບັດນີ້. ໃຫ້ຢາກເຫັນກໍບໍ່ເຫັນແລ້ວບັດນີ້. ຂໍຮ້ອງໃຫ້ເຮັດ ເຂົາກໍບໍ່ເຮັດອີກບັດນີ້. ຄ່າຂ້າມນີ້ 10 ພັນບໍ່ຕໍ່ຖ້ຽວ? 10 ພັນ ໄປກັບ 20 ບໍ່? ຖືວ່າມາຢຽບຂົວຄັ້ງສຸດທ້າຍແລ້ວ ຂົວນີ້ນະ. ໄປແລ້ວນ້ຳກໍພັດໄປ ສ່ວນຫຼາຍເດືອນ 6 ບໍ່ເກີນເດືອນ 7 ແລ້ວກໍໄປແຕ່ລະປີນະ ມີແຕ່ເດືອນ 11 ຫຼັງເດືອນ 10 ເດືອນ 11 ແລ້ວເຂົາເຈົ້າກໍສ້າງໃໝ່ຂອງທຸກໆປີ. ແຕ່ວ່າປີນີ້ເພິ່ນຈະບໍ່ໄດ້ສ້າງແລ້ວ. ໃຜມາທັນກໍທັນ ໃຜມາບໍ່ທັນກໍຖືວ່າຈົບຂ່າວ. ຈະບໍ່ໄດ້ເຫັນຂົວໄມ້ໄຜ່ ຫຼືວ່າສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດ 280 ແມັດ. ເຊິ່ງຂົວໂຕສ້າງໃໝ່ ໂຕເພິ່ນໃຊ້ມື້ນີ້ແມ່ນພຸ້ນ ຢູ່ເທິງພຸ້ນ. ເຮົາແນມນີ້ບໍ່ໄກ ແຕ່ວ່າເຮົາຂີ່ລົດໂຄ້ງໄປພຸ້ນ ຈຶ່ງມາລົງມາທາງນີ້. ຖືວ່າເລື່ອງລາວຄ່າວໆມື້ນີ້ກໍຄືຕາມນີ້ແຫຼະພີ່ນ້ອງເອີຍ ກໍຄືມີຂ່າວດີນຳຊາວບ້ານທີ່ຢູ່ພາກພຸ້ນ ເພາະແຕ່ກ່ອນຕ້ອງໄດ້ເສຍເງິນຄ່າຂ້າມຂົວຕະຫຼອດ. ລົດຈັກນີ້ແມ່ນໄປກັບ 20 ພັນ ລົດໃຫຍ່ໄປກັບ 50 ຖ້າວ່າລົດແກ່ໜັກກະຈະເວົ້າລາຄາໃໝ່ນະ ແບບນີ້ແຫຼະ. ຕອນນີ້ກັບມາຮອດເຮືອນຮອດຊານແລ້ວ ຄືຕໍ່ໄປຂົວໄມ້ໄຜ່ເປັນພຽງອະດີດ ເຫຼືອເປັນພຽງຕຳນານທີ່ເຄີຍສ້າງຂຶ້ນມາຫຼາຍປີສົມຄວນ ແລະ ປີນີ້ກໍຖືວ່າເປັນປີທີ່ວ່າປີສຸດທ້າຍ ປີໜ້າອາດຈະບໍ່ຄ່ອຍເຫັນນະ ມີແຕ່ຊິໄດ້ຂົວແບບຖາວອນ. ຈັ່ງໃດກໍຂໍສະແດງຄວາມຍິນດີນຳຊາວເມືອງນອງທຸກຄົນທີ່ສະບາຍໄປມາຫາສູ່ກັນ ແບບບໍ່ໄດ້ເສຍເງິນຄ່າຜ່ານຂົວແລ້ວ ແລ້ວກໍຍາມຝົນກໍບໍ່ໄດ້ເສຍຄ່າບັກ ບໍ່ໄດ້ເສຍຄ່າເຮືອ ເຊິ່ງໄປແບບຟຣີໆເລີຍ ຈະເປັນຂົວແບບຖາວອນ ກະດີໃຈນຳ. ຜ່ານມານີ້ບໍ່ຮຽງກໍບໍ່ໄດ້ເຄີຍໄປທາງພຸ້ນນະ ເພາະວ່າມັນໄປ ໜຶ່ງ ຄ່ານ້ຳມັນລົດ ສອງ ນີ້ຕ້ອງເສຍຄ່າເຮືອກ່ອນ ຫຼືວ່າຄ່າບັກ ແລ້ວກະຄ່າຂົວແບບນີ້ນະ. ຕໍ່ໄປນີ້ສະບາຍ ໄປຍາມໃດກໍໄດ້ ຍາມກາງຄ່ຳກາງຄືນ ເຈັບເປັນອື່ນໆກະສະດວກສະບາຍແລ້ວ. ກະຍ້ອນພາກລັດແຫຼະທີ່ເພິ່ນເບິ່ງແຍງດູແລປະຊາຊົນຢູ່ພາກເບື້ອງນັ້ນ ຍາມເວລາເຈັບເປັນອື່ນໆ ກາງຄ່ຳກາງຄືນມາ ມັນກະສະດວກສະບາຍ. ແຕ່ກ່ອນນີ້ຖ້າກາງຄືນກະຄ່ອນຂ້າງຈະຍາກແດ່ນະ ເພາະວ່າຕ້ອງຍາມ ຕ້ອງເສຍຄ່າເຮືອຍາມຝົນ ຄັນຍາມແລ້ງກະເສຍຄ່າຂົວ ໄປມາຫາສູ່ກັນຍາກ. ແຕ່ດຽວນີ້ສະດວກສະບາຍແລ້ວ ຂົວນີ້ເຮົາແນມໄປກະຄືແບບສັ້ນໆ ທີ່ຈິງນະບໍ່ໄດ້ສັ້ນ ມັນກະຍາວພໍສົມຄວນ ແລ້ວກະສູງ ແລ້ວກະກວ້າງ. ແຕ່ເຮົາເບິ່ງຄືຜ່ານມານີ້ເຄີຍຂີ່ລົດຜ່ານໆ ກະບໍ່ໄດ້ຄ່ອຍເຫັນຈະແຈ້ງປານໃດ. ແຕ່ກະຄືສ່ຳນັ້ນແຫຼະ ບໍ່ເຫັນກະເກັບພາບມຸມສູງ ຖ່າຍທຸກຢ່າງທຸກມຸມໃຫ້ພີ່ນ້ອງໄດ້ເບິ່ງ. ຖືວ່າເປັນມື້ເປີດຢ່າງເປັນທາງການແລ້ວ ສຳເລັດການກໍ່ສ້າງຮຽບຮ້ອຍແລ້ວ. ພີ່ນ້ອງເອີຍ ສຳລັບຄລິບນີ້ ຫຼືວ່າວິດີໂອນີ້ ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂອບໃຈທາງການນຳເພິ່ນ ໃຫ້ບ່າວຮຽງເປັນຄົນໜຶ່ງທີ່ປະກອບສ່ວນຖ່າຍພາບມຸມສູງ ແລ້ວກະຖ່າຍຂົວໃຫ້ເບິ່ງ ເປັນຄວາມຊົງຈຳໃນຕໍ່ໄປນະ. ແລ້ວກະຂອບໃຈ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈບ່າວຮຽງ. ຖ້າຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.